ໂອເຄ ໃນທີ່ສຸດເຮົາກໍຮອດແລ້ວພີ່ນ້ອງເອີຍ ກະຊວງສາທາລະນະສຸກ ສູນການແພດຟື້ນຟູໜ້າທີ່ການ ນັ້ນ ມາຮອດແລ້ວ. ລ້ຽວຂວາ ແລ້ວລ້ຽວຊ້າຍ. ຈອດລົດໄວ້ບ່ອນໃດນໍນີ້? ໂດຍ ເປັນຫົວໃຈວາຍນະ ແລ້ວເພິ່ນຊິໄປຜ່າ ແລ້ວເພິ່ນບໍ່ຈັກຜ່າ ເຂົາກໍວ່າ ບໍ່ຈັກວ່າບຸນນຳ ເຫັນໄລຟ໌ສົດນະ. ອໍ ໂດຍ ເພາະວ່າໃຫ້ບ້ານເພິ່ນກິນເພິ່ນດີເດ້ ເພິ່ນຊິຕາຍແລ້ວເພິ່ນເອົາມານັ້ນ ເຂົາກໍບໍ່ເອົາ. ໂອ້ ແລ້ວພີ່ນ້ອງເພິ່ນຢູ່ອັນບ້ານນາເຮຍຫັ້ນ ເຫັນແລ້ວເພິ່ນລະເອົາໄປໃຫ້ລາວກິນ ລາວລາວດີບັດນີ້. ເຮົາລະຈື່ໄປເອົາຕົວຢ່າງເພິ່ນມາ. ເປັນອັນ ເປັນອັນນັ້ນເພິ່ນເປັນໂລກຕັບ ເປັນໂລກຕັບເນາະ ຂັ້ນສຸດທ້າຍລະ. ໂອ້ ເປັນໂລກຕັບຂັ້ນສຸດທ້າຍ ແຕ່ດີ. ໂອ້ ດີເລີຍແມ່ນບໍ່? ໄປປົວໂຮງໝໍໃສກໍບໍ່ດີ. ໂອ້ ມາກິນຢານີ້ດີ. ລາວຜູ້ງາມໆ ລາວເປັນໂລກອັນນີ້ ລາວດຳ ບັດນີ້ລາວມາກິນຢາເຈົ້າລາວດີ ລາວຜູ້ງາມ. ຫວາ ໂອ້ ແທ້ ຈອດລົດທາງກອງນີ້ກະຢ້ານ ໂອ້ ຊ່ວງນີ້ກະພາຍຸໝາກເຫັບພີ່ນ້ອງເອີຍ ພາຍຸໝາກເຫັບເຂົ້າ ຈະໄດ້ຂົນເຄື່ອງເຂົ້າກັນ. ກະຖືວ່າເພິ່ນກວດເປັນທີ່ຮຽບຮ້ອຍພີ່ນ້ອງເອີຍ ກວດເຊັກສຸຂະພາບຫຍັງທຸກຢ່າງເປັນທີ່ຮຽບຮ້ອຍລະ. ກະຖືວ່າມື້ອື່ນຊິໄດ້ເລີ່ມການພັນເນາະ ພັນແລ້ວກໍເລີ່ມດັດແກ້ອີ່ຫຍັງຕ່າງໆ ດັດແກ້ພີ່ນ້ອງເອີຍ. ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກຄລິບ EP ທີ່ແລ້ວ ໃນການເດີນທາງຂອງພີ່ນ້ອງເຜົ່າຕ້ອງເຫຼືອງເຮົາ ພີ່ນ້ອງເອີຍ ໂດຍສະເພາະກໍຄືສາວລີເນາະ. ມື້ນີ້ກໍຖືວ່າຫຼັງຈາກມາກິນເຂົ້າກິນນ້ຳນີ້ແລ້ວ ກໍຈະໄດ້ເດີນທາງຕໍ່ເນາະ. ແລ້ວກໍຂອບອົກຂອບໃຈທາງອ້າຍທາງເອື້ອຍ ທີ່ວ່າເພິ່ນໄດ້ອຸປະຖຳຄ້ຳຊູເປັນນ້ຳເປັນເຄື່ອງດື່ມໃນການເດີນທາງ. ເດີ ເດີ ນ້ອງເດີນທາງກ່ອນ ຂອບໃຈຫຼາຍ ຢູ່ດີມີແຮງພີ່ນ້ອງເອີຍເນາະ. ຖ້າວ່າທ່ານໃດເນາະ ໄດ້ມາທາງນີ້ ກໍຢ່າລືມມາແວະອຸດໜູນຮ້ານນາງຍິງເນາະພີ່ນ້ອງເນາະ. ລາບ ແກງ ເຝີ ເຂົ້າປຽກ ທຸກຢ່າງ. ອັນນີ້ເບີໂທຂອງເພິ່ນພີ່ນ້ອງເນາະ ຜູ້ໃດກາຍໄປກາຍມາ ກໍຖືວ່າເພິ່ນເປັນແມ່ຄ້າໃຈດີ ໃຈດີໃຈບຸນພີ່ນ້ອງເອີຍ. ບໍ່ວ່າຈະເປັນອາຫານການກິນ ເພິ່ນກະແຖມອາຫານຫຼາຍຢ່າງເນາະ ນີ້ມີທຸກຢ່າງເນາະພີ່ນ້ອງເນາະ. ເສັ້ນທາງນີ້ກະນີ້ແຫຼະ ເສັ້ນທາງເລກ 4 ຂອງອັນນີ້ແຫຼະພີ່ນ້ອງເນາະ ລະຫວ່າງເລີຍຫຼວງພະບາງພີ່ນ້ອງ ຜ່ານ ຫຼືວ່ານະຄອນຫຼວງວຽງຈັນໄປຫຼວງພະບາງເນາະ ຂຶ້ນໄປທາງບ້ານບ່າວບຸນນຳພຸ້ນແຫຼະພີ່ນ້ອງເອີຍ. ຢ່າລືມແວະອຸດໜູນຢູ່ແຄມທາງນີ້ເດີພີ່ນ້ອງເນາະ. ໄປພີ່ນ້ອງເອີຍ ເດີນທາງກັນ ບາດນີ້ກິນເຂົ້າກິນນ້ຳອີ່ມກັນແລ້ວ. ຮັບອໍເດີຕໍ່ພີ່ນ້ອງເອີຍ ສົ່ງອໍເດີຕໍ່ ແຕ່ລະຈັ່ງຊີ້ລະ ຫາເງິນໄປນຳ. ປິດເພງເດີ ປິດເພງເດີ. ແລ້ວໃສ່ອັນນ້ຳກິນເພິ່ນ ອັນເອົາມາລະ. ໂອເຄ ນີ້ພີ່ນ້ອງ ໂອ້ M100 ໂອເຄ. ໂອ້ ເພິ່ນກະໃຈດີເດ້ເນາະ ແຖມທຸກຢ່າງ ແລ້ວກະຫຼຸດຂອງກິນອີກພີ່ນ້ອງເອີຍ. ຂອງກິນກະແຊບ ແຊບພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນພີ່ນ້ອງ ເດີນທາງວ່າກັນຕອນຕໍ່ໄປເນາະ. ພີ່ນ້ອງເອີຍ ແລ້ວເດີນທາງມາຮອດນີ້ເນາະ ກະຖືວ່າມີ FC ເນາະ ຫຼືວ່າລູກຄ້າເພິ່ນຕ້ອງການຢາ ເພິ່ນມາເຂົ້າໂຮງໝໍຢູ່ນີ້ ເພິ່ນກະຍັງບໍ່ແລ້ວພີ່ນ້ອງ ເພິ່ນກະຢາກໄດ້ຢາເຮົາໄປປົວເນາະ. ໂທ້ ນີ້ລະ ເພິ່ນຊິເອົາຈັກຖົງ ລໍລຸ້ນເພິ່ນກ່ອນເນາະ. ເຈົ້າ ເຈົ້າຈັບນີ້ຍອງຂ້ອຍເດີ. ຂາຍຢາໄປນຳກັນພີ່ນ້ອງເອີຍ ວ່າເພິ່ນຈະເອົາຈັກຖົງເນາະ. ຖ້າເພິ່ນອອກມາແປັບໜຶ່ງ ເພິ່ນຢູ່ໃນຫ້ອງໝໍ. ມາແລ້ວ ມາແລ້ວ. ເພິ່ນຊິເອົາຈັກຖົງເນາະ ລຸ້ນເບິ່ງ. ສະບາຍດີ. ສະແດງວ່າຜູ້ໃດມາປົວ? ເອົາຜົວ ຜົວມາ. ຜົວເປັນຈັ່ງໃດ? ເປັນ ເພິ່ນເປັນຫົວໃຈວາຍ ນະ. ໂອ້ ໂດຍແນ່ພີ່ນ້ອງເອີຍເນາະ. ເພິ່ນກະເອົາຈັກຖົງ? ເອົາຈັກຫົກຖົງ. ຖົງ ໂດຍ ໄດ້ ຖົງລະແສນ. ໜຶ່ງ ອັນນັ້ນ ສອງ ສາມ ສີ່ ເປັນໂລກປອດ ອັນນັ້ນເຂົາເລີຍແນະນຳໃຫ້ມາ. ອໍ ໂດຍ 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 ໂລກປອດກະໂອເຄເດ້. ບໍ່ ໄອ້ເຟືອງເຂົ້າທາງນີ້ຢ້ານລົດ. ໂດຍ ໂດຍ ແມ່ນລະ. ເພິ່ນເອົານຳ 600,000 ພີ່ນ້ອງເອີຍເນາະ. ໄປຮອດວຽງພຸ້ນລະ ຈຶ່ງຈະຕັ້ງໃຈໄລຟ໌ສົດຂາຍພີ່ນ້ອງເອີຍ. ຫົກ ນີ້ ເອົາສາວລີໄປພາລູກເພິ່ນໄປປົວແຂ້ງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອເຄ. ສະບາຍດີ. ໂດຍ ເປັນຫຍັງ ເປັນປອດເນີ? ບໍ່ ລາວເປັນນ້ຳຮອກປອດແລ້ວ. ໂອ້ ເຂົາຈະບໍ່ໃຫ້ກິນນ້ຳຫຼາຍ. ອໍ ຕົ້ມຢາກິນຈິບໆເອົາເນາະ. ເພາະວ່າຢູ່ບ້ານເຮົາເຄີຍມີນະ ຜູ້ກິນດ້ວຍກັນ. ໂອ້ ກິນແລ້ວກະຖືກແມ່ນບໍ່? ໂດຍ ສາທຸເດີ ຂໍເປັນຢາທິບຢາແກ້ວເດີ ກິນແລ້ວຊ່ວງໃຫ້ເຊົາບັດນີ້. ໃຫ້ດີ ໃຫ້ດີ ໃຫ້ດີລົມດີຈົມເດີ. ຈັ່ງໃດລະກະໂທຫາ ມັນມີເບີໂທຢູ່ໃນຫັ້ນແຫຼະ. ໂດຍ ຂອບໃຈຫຼາຍ. ເອົາຫ່ໍໜຶ່ງນີ້ ເອົາສອງຊະ ມັນກະຫືນເອົາໂລດ ເຊື່ອຂ້ອຍໂລດນະ. ໄປກິນແລ້ວເຈົ້າຊິເອົາຍາກ. ແມ່ນລະ ເພາະມັນໄດ້ ເພາະວ່າມັນໂທຫາ. ໂທຫາ ໂທຫາກະໄດ້ຝາກຄືເກົ່າ ສາມມື້. ເອົາສອງໂລດ. ໂດຍ ຈະເອົາສອງເນາະ. ພໍດີ. ບໍ່ ຈິບ ຈິບເດ້ ຈິບ. ເອົາ ອັນເດີ ໝໍ້ໜຶ່ງນີ້ ອັນເຮັດຕົ້ມ ເຮັດໝໍ້ດຽວເລີຍເດີ. ຕົ້ມໝໍ້ດຽວ ແລ້ວກະໃສ່ນ້ຳ 3 ລິດ 3 ລິດ ແລ້ວກະພໍດີກິນແລ້ວແຫຼະ. ປົກກະຕິຄົນເຮົາມື້ໜຶ່ງກິນນ້ຳນີ້ 8 ລິດເດ້ເນາະ. ອັນນີ້ 3 ລິດ ມັນກະພໍດີຈິບພໍດີກິນ ຫຼິ້ນໆໄປ. ແມ່ນແຫຼະ. ເພິ່ນເປັນ ໂດຍ ເປັນຫົວໃຈວາຍນະ. ແລ້ວເພິ່ນຊິໄປຜ່າ ແລ້ວເພິ່ນບໍ່ຈັກຜ່າ ເຂົາຈະວ່າ ເອີຍ ບໍ່ຈັກວ່າບຸນນຳ ເຫັນໄລຟ໌ສົດນະ. ອໍ ໂດຍ ໂດຍ. ເພາະວ່າໃຫ້ບ້ານເພິ່ນກິນເພິ່ນດີເດ້ ເພິ່ນຊິຕາຍແລ້ວເພິ່ນເອົາມານັ້ນ. ເຂົາກໍບໍ່ເອົາ. ໂອ້ ແລ້ວພີ່ນ້ອງເພິ່ນຢູ່ອັນບ້ານນາເຮຍຫັ້ນ ເຫັນແລ້ວເພິ່ນລະເອົາໄປໃຫ້ລາວກິນ ລາວດີບັດນີ້. ເຮົາລະຈື່ໄປເອົາຕົວຢ່າງເພິ່ນມາ. ເປັນອັນ ເປັນ ອັນນັ້ນເພິ່ນເປັນໂລກຕັບ. ເປັນໂລກຕັບເນາະ. ຂັ້ນສຸດທ້າຍລະ. ໂອ້ ເປັນໂລກຕັບຂັ້ນສຸດທ້າຍ. ແຕ່ດີ. ໂອ້ ດີເລີຍແມ່ນບໍ່? ໄປປົວໂຮງໝໍໃສກໍບໍ່ດີ. ໂອ້ ມາກິນຢານີ້ດີ. ລາວຜູ້ງາມໆ ລາວເປັນໂລກອັນນີ້ ລາວດຳ ບັດນີ້ລາວມາກິນຢາເຈົ້າ ລາວດີ ລາວຜູ້ງາມ. ຫວາ ໂອ້ ແທ້. ຢູ່ບ້ານນາເຮຍ ແຕ່ວ່າໄປໄດ້ຜົວຢູ່ບ້ານດອນຄາ. ໂອ້ ໄທບ້ານນາເຮຍ ແລ້ວໄປເອົາຜົວຢູ່ດອນຄາ. ແມ່ນແລ້ວເຈົ້າ. ຖືວ່າເປັນໂລກຕັບນີ້ ຖືວ່າເອົາໄປປົວໂຮງໝໍຈົນເຂົາບໍ່ຮັບແລ້ວແມ່ນບໍ່? ແລ້ວມາກິນຢາຕົວນີ້ລາວດີ ແລ້ວຈະໄດ້ກິນແລ້ວຜູ້ດຳ ກິນແລ້ວຜູ້ຂາວງາມ. ລາວຂາວຢູ່ແລ້ວ ແຕ່ວ່າໜ້າລາວດຳ. ອໍ ໂດຍ ໂອ້ ດີໃຈຊັ້ນນະ ສະແດງວ່າໂລກຕັບກໍດີເນາະ. ອໍ ໂດຍ ໂດຍ ດີໃຈນຳ. ສາທຸເດີ ຂໍໃຫ້ເປັນຢາທິບຢາແກ້ວເດີ. ກິນແລ້ວຂໍຊ່ວງໃຫ້ເຊົາເດີ. ຄັນວ່າຜູ້ໃດຢາກໄດ້ກໍຕິດຕໍ່ຕາມເບີນີ້ເດີ. ຂໍຂອບອົກຂອບໃຈເດີ ເດີນທາງກ່ອນເດີ. ຂອບໃຈຫຼາຍ ໂດຍ ໂດຍ. ພີ່ນ້ອງເອີຍເນາະ ໂອ້ ສຸດຍອດພີ່ນ້ອງ ຢາເຮົານະເນາະ ນີ້ ຈັກຊີ້ແຫຼະພີ່ນ້ອງເອີຍ. ທີ່ຜ່ານມາກະ ໂອ້ ຄັກໆໆເນາະ. ໂອ້ ດີໆໆ ພີ່ນ້ອງເອີຍ ນີ້ ຈາກປະສົບການຕົວຈິງເດ້ພີ່ນ້ອງເອີຍເນາະ. ເດີນທາງພົບກັນຕໍ່ໆໄປເດີພີ່ນ້ອງເອີຍ. ຖືວ່າການເດີນທາງມາຮອດນີ້ພີ່ນ້ອງເອີຍເນາະ ກໍຖືວ່າເກັບເອົາເດີ ໄລຍະການເດີນທາງກໍໄດ້ຢູ່ຫຼາຍອໍເດີພໍສົມຄວນເນາະ. ກໍຈະໄດ້ເຂົ້າມາສົ່ງຢູ່ທີ່ບໍລິສັດຂົນສົ່ງນີ້ພີ່ນ້ອງເອີຍ ເປັນອະນຸສິດເນາະ. ໂອ້ ສະດວກສະບາຍພີ່ນ້ອງ ການເດີນທາງກໍຂັບລົດມານຳ ລົມ FC ໄປນຳ ຮັບອໍເດີໄປນຳເນາະ. ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະ ບ່າວນຳຂໍອະນຸຍາດສົ່ງເຄື່ອງ ແລ້ວກໍເດີນທາງຕໍ່ພີ່ນ້ອງເນາະ. ພົບກັນຢູ່ແຕ່ລະໄລຍະພີ່ນ້ອງເອີຍເນາະ. ສົ່ງເປັນທີ່ຮຽບຮ້ອຍພີ່ນ້ອງເນາະ ຈຳນວນສີ່ອໍເດີ. ກໍຖືວ່າບໍ່ໄດ້ເກັບກຳເດ້ພີ່ນ້ອງເອີຍ. ຜູ້ໃດຕ້ອງການແລ້ວກໍແມ່ນບອກສົ່ງຊື່ທີ່ຢູ່ມາໄດ້ ເຮົາກໍແມ່ນສົ່ງໃຫ້ເນາະ ເພາະວ່າບໍ່ທັນມີເວລາລົມເທື່ອພີ່ນ້ອງ. ຖ້າວ່າຊິລົມອະທິບາຍຫຍັງຕ່າງເນາະ ຄືວ່າເດ້ພີ່ນ້ອງເອີຍ ກ່ອນທີ່ເປັນພໍ່ຄ້າໄດ້ນີ້ ເຮົາຕ້ອງເອົາໃຈໃສ່ອົດທົນເດ້ພີ່ນ້ອງເອີຍ. ຕ້ອງໄດ້ໂອ້ລົມໃຫ້ເຂົ້າໃຈ ຄືເຮົາຊິຊື້ເຄື່ອງຂອງຄົນຄົນໜຶ່ງຫັ້ນນະ ເຮົາຕ້ອງຢາກຮູ້ວ່າມັນດີແບບໃດ ອີ່ຫຍັງຕ່າງໆ ສັບພະຄຸນ. ບາງຄົນນະລົມເປັນຊົ່ວໂມງກໍມີພີ່ນ້ອງເອີຍເນາະ. ຄືວ່າເຮົາລົມລູກຄ້າ ເຮົາຊິວ່າງກໍບໍ່ໄດ້ນີ້ ແຊັດມາຕື່ມແລ້ວເດ້. ຄັນວ່າເອົາ ບາງຄົນນີ້ລົມເປັນ 10 ນາທີ ບາດສຸດທ້າຍ ໂອເຄ ເທື່ອໜ້າກ່ອນເດີ ມີເງິນເດີ ມີເງິນແລ້ວຊິສັ່ງເອົາ ກໍເປັນແນວນັ້ນເດ້ພີ່ນ້ອງ. ການຄ້າມັນບໍ່ໄດ້ງ່າຍໆ ພີ່ນ້ອງ ຕ້ອງອາໄສຄວາມພະຍາຍາມອົດທົນ. ໄປພີ່ນ້ອງ ເດີນທາງຕໍ່. ນີ້ນະ ຢູ່ອັນແປະປ້າຍເຂົາວ່າສີເກີດ ແລ້ວກໍອີ່ຫຍັງນະ ສະໜາມບິນນະ ສາມແຍກເກົ້າລ້ຽວນີ້. ເອົ້າ ໂອ້ ບໍ່ແມ່ນຜູ້ທີ່ແມ່ນັດລູກນີ້? ບໍ່ໄດ້ນັດ. ໂອເຄ ຊັ້ນນະ ຂໍໂທດແມ່ ຫຼົງເບີ. ໂອ້ຍ ພີ່ນ້ອງ ຫຼົງເບີອີກແລ້ວ ຂໍໂທດ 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 4 5 5 ນີ້ບໍ່ໄປ ຫຼາຍເບີໂທໃຫ້ເນາະ. ເອົາເບີ 4 5 5 ນີ້ກ່ອນ ເພາະວ່າມີລູກຄ້ານັດເອົາຢາຢູ່ນີ້ພີ່ນ້ອງເອີຍ. ມາຮອດສີໄຄເກົ້າລ້ຽວລະ. ອາໂລແມ່ ໂດຍ ແມ່ແມ່ນບໍ່ ອັນນັດລູກອັນເອົາຢາຢູ່ອັນສາມແຍກເກົ້າລ້ຽວນີ້ນະ? ເຂົາບໍ່ໄດ້ນັດ ເຂົາຈະສັ່ງສົ່ງ ແລ້ວເຂົາຈະໃຫ້ລູກໄປສັ່ງເລີຍ. ໂດຍ ໂດຍ ຂໍໂທດ ເອ ເນາະ ມັນເບີໃດເນາະ ໂດຍ ໂທດ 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 ໂດຍ ໂດຍ ເອ ມັນເບີໃດວະ ຮະ? 63 ນີ້ ເອົ້າ ຕາຢາກຫົວພີ່ນ້ອງເອີຍ. ອັນນີ້ເພິ່ນສັ່ງຈອງມື້ແລງ ຮອດທີ່ແລ້ວ ໃນເມືອງແລ້ວ. ໂອ້ ສາວບ່າວເຟືອງນີ້ຄັ້ງແລກໃນຊີວິດນີ້ທີ່ໄດ້ມາເນາະ. ສາວລີແທ້ຫຼາຍເທື່ອແລ້ວ. ເອີຍ ພີ່ນ້ອງເອີຍ ເອີ ມັນບໍ່ນີ້ແທ້ຫວາ. ເຊັດບາດນີ້ເບີໃດ? ໂອເຄ ພີ່ນ້ອງເອີຍເນາະ ແລ້ວກໍຖືວ່າ ໂອ້ ຖືວ່າສົ່ງຢາເປັນທີ່ຮຽບຮ້ອຍເນາະ. ບໍ່ໄດ້ຖ່າຍຄລິບເດ້ ລົມຫຼາຍວຽກເດ້. ເຈົ້າ ສະບາຍດີເຈົ້າ. ໄປ ບາດນີ້ເດີນທາງຕໍ່ບາດນີ້ເນາະ. ເປົ້າໝາຍເຮົາຄືເຂົ້າໃນເມືອງ ເກັບຫ້າເກັບສິບໄປແນວນີ້ແຫຼະພີ່ນ້ອງເອີຍ. ຮອດສີໄຄເກົ້າລ້ຽວແລ້ວເດ້ບາດນີ້. ນຳສິລິຕາມເຄີຍພີ່ນ້ອງເອີຍເນາະ. ສິລິນີ້ຕາມເຄີຍ. ໄປພີ່ນ້ອງເດີນທາງຕໍ່. ອ້າຍເຟືອງໄດ້ມາເປີດຫູເປີດຕາແລ້ວເນາະ. ງາມບໍ່ຢູ່ໃນເມືອງນະ? ຄັນວ່າອ້າຍເຟືອງຂັບລົດໄດ້ບໍ່ນີ້? ໄດ້ບໍ່? ຄັນວ່າງນີ້ໄດ້ຈະໄດ້. ຄັນວ່າງດຽວນີ້ ຄັນວ່າງດຽວນີ້ຊິໄດ້ເຫັນບໍ່? ເປັນຄັ້ງແລກໃນຊີວິດແທ້ວ່າໄດ້ເຂົ້າໃນເມືອງນະ? ບໍ່ເຄີຍເຂົ້າຈັກເທື່ອ. ບໍ່. ພີ່ນ້ອງເອີຍເນາະ ສະໜາມບິນເຂົານີ້ເດ້ 500 ແມັດເຂົ້າທາງນັ້ນພຸ້ນເນາະ. ທາງໜ້າພຸ້ນ. ໄຟແດງແລ້ວ. ຈັ່ງຊັ້ນລະພີ່ນ້ອງ ເດີນທາງພົບກັນແຕ່ລະໄລຍະ. ຈຸດເປົ້າໝາຍເຮົາຄືຢູ່ຕະຫຼາດເຊົ້າພີ່ນ້ອງເນາະ. ໂອເຄ ໃນທີ່ສຸດເຮົາກໍຮອດແລ້ວພີ່ນ້ອງເອີຍ ກະຊວງສາທາລະນະສຸກ ສູນການແພດຟື້ນຟູໜ້າທີ່ການ. ນັ້ນ ມາຮອດແລ້ວ. ລ້ຽວຂວາ ແລ້ວລ້ຽວຊ້າຍ. ຈອດລົດໄວ້ບ່ອນໃດນໍນີ້? ຖືວ່າຮອດແລ້ວເດີ ສະໂມສອນກິລາຮົ່ມ. ໂອ້ ມີຮອດກິລາ ມີຮອດຫຍັງເດ້. ເພິ່ນຈອດລົດໄວ້ທາງໃດນີ້? ບໍ່ເຄີຍເຂົ້າຈັກເທື່ອພີ່ນ້ອງເອີຍ. ຫຶ ເຂົ້າແນວໃດ? ຈອດແນວໃດ? ຈອດແນວນີ້ບໍ? ໂອ້ ບໍ. ຖາມທ່ານໝໍເພິ່ນກ່ອນເນາະ. ໂທຖາມທ່ານໝໍເພິ່ນກ່ອນ. ລ້ຽວຂວາ ແລ້ວລ້ຽວຊ້າຍ. ໂອເຄ ສຳເລັດແລ້ວ ສິລິ ເຖິງແລ້ວ ເຖິງແລ້ວ. ໂຮງຜະລິດນ້ຳຫຼໍ່ລື່ນ ກໍຖືວ່ານີ້ເປັນສູນທີ່ວ່າໃຫຍ່ທີ່ສຸດຢູ່ໃນປະເທດລາວເດ້ພີ່ນ້ອງເອີຍ. ກາຍນີ້ກໍຖືວ່າເອົາບໍ່ໄດ້ເນາະພີ່ນ້ອງເນາະ, ກໍມີແຕ່ຂ້າມໄປຝັ່ງໄທເຮົາພຸ້ນແຫຼະພີ່ນ້ອງບາດນີ້. ເດີ ທ່ານໝໍຢູ່ໃສ? ທ່ານໝໍຢູ່ໃສ? ໂທຫາທ່ານໝໍກ່ອນ. ໂອເຄ. ຮອດແລ້ວພີ່ນ້ອງ. ຮອດແລ້ວ ຮອດແລ້ວ. ຮາໂລ ໂດຍ ສະບາຍດີທ່ານໝໍ. ໂດຍ ຕອນນີ້ມາຮອດ ໂດຍ ຕອນນີ້ມາຮອດແລ້ວ ບໍ່ຮູ້ວ່າຊິໄປທາງໃດນີ້ ຮອດສູນຢ້ຽມຢາມຂໍ້ມູນຂ່າວສານຄົນພິການ. ໂດຍ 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 ຂອບໃຈຫຼາຍໆ. ພີ່ນ້ອງເອີຍ ເພິ່ນຊິອອກມາຮັບເອົາເນາະ ເພິ່ນຊິອອກມາຮັບພວກເຮົາແລ້ວ. ໂອ້ ເປັນສູນໃຫຍ່ຂະໜາດ ພີ່ນ້ອງເອີຍ ຖືວ່າລະດັບປະເທດພຸ້ນແຫຼະນີ້. ຂໍໃຫ້ດີເດີ ມາຮອດມາເຖິງແລ້ວເດ້ ຂໍໃຫ້ດີເດ້. ອອກຈາກນີ້ໄປກໍຖືວ່າແມ່ນມີແຕ່ໄທພຸ້ນແຫຼະ ພີ່ນ້ອງເອີຍເນາະ. ໃກ້ນີ້ນະ ຖືວ່າຈຸດສູງສຸດຂອງປະເທດລາວແລ້ວ ພີ່ນ້ອງເອີຍເນາະ. ຕອນນີ້ທ່ານໝໍເພິ່ນກຽມຊິອອກມາຮັບເອົາພວກເຮົາແລ້ວ ເຮົາກໍຢູ່ນີ້ລໍຖ້າກ່ອນ. ເພິ່ນອອກທາງໃດເນາະ ກ່ອນເນາະ. ແມ່ຄົນຕ່າງປະເທດກໍມາເດ້ ພີ່ນ້ອງເອີຍ. ຖືວ່າສຸດທີ່ແລ້ວການດູແລ. ຂອບອົກຂອບໃຈເນາະທຸກທ່ານ FC ທຸກທ່ານ ທີ່ເປັນຫ່ວງເປັນໃຍ ສົ່ງເງິນສົ່ງຄຳ. ໜ້າຈະແມ່ນຜູ້ນັ້ນບໍ ພີ່ນ້ອງເອີຍ? ນີ້ບໍ? ໂອເຄ ແມ່ນລະ ພີ່ນ້ອງເນາະ. ໂດຍ ໄປ ພີ່ນ້ອງເອີຍ ໄປ ສາວລີ ບ່າວອ້າຍເຟືອງ ພາກັນຍ່າງອອກໄປຫາເພິ່ນ. ໄປ ບາດນີ້ເນາະ ພີ່ນ້ອງເນາະ ວ່າກັນຕອນຕໍ່ໄປເດີ ພີ່ນ້ອງເນາະ ເພາະວ່າມັນ ດຽວຈະເບິ່ງອາການຕໍ່ໄປເນາະ ວ່າຈະເປັນແບບໃດເນາະ ພີ່ນ້ອງເນາະ. ຮອດບ່ອນຮອດທີ່ແລ້ວບາດນີ້. ໂອເຄ ເອົາຫຍັງກັບຫົວລູກເດີ. ເພິ່ນກໍລໍຖ້າຮັບຕ້ອນພຸ້ນ ພີ່ນ້ອງເນາະ. ໄປ ພີ່ນ້ອງເອີຍ. ເອົາ ຖືວ່າພີ່ນ້ອງເອີຍເນາະ ແລ້ວກໍຖືວ່າໄດ້ເຂົ້າໄປກວດໄປກາຍຫຍັງຕ່າງເນາະ ກໍຖືວ່າຄ່າແປງຫັ້ນຖືວ່າຟຣີ ພີ່ນ້ອງເອີຍເນາະ ທຸກຢ່າງ ຄ່າຢູກຄ່າຢາທຸກຢ່າງຟຣີ ແລ້ວກໍມີອັດຕາລ້ຽງຂອງນາງລີເນາະ. ໂອ້ ຄັກ ມີບ່ອນອັນຈອດລົດ ພີ່ນ້ອງເອີຍ. ຄັນບໍ່ຈອດລົດທາງກອງນີ້ກະຢ້ານ ໂອ້ ຊ່ວງນີ້ກະພາຍຸໝາກເຫັບ ພີ່ນ້ອງເອີຍ ພາຍຸໝາກເຫັບເຂົ້າ ຈະໄດ້ຂົນເຄື່ອງເຂົ້າກັນ. ກໍຖືວ່າຈະໄດ້ຈ່າຍແຕ່ຄ່າເຊົ່າ ຄ່າຫ້ອງ ຫ້ອງພິເສດ ຄືນລະ 200,000 ບໍ ເພິ່ນວ່າ ຄືເກົ່າ ຢູ່ໃສກະ 200,000 ເນາະ. ໄປ ເອົາໝົດລະເຄື່ອງນະ. ພີ່ນ້ອງເອີຍ ບ່າວບຸນນຳຈະເອົາເຄື່ອງນີ້ໃຫ້ກ່ອນ ແລ້ວກໍຈະໄປເປີດ COD ຮຸ່ງອະລຸນກ່ອນ ເພາະວ່າຢູ່ນີ້ ຢູ່ໃກ້ນີ້ຈະມີບໍລິສັດຮຸ່ງອະລຸນໃນການຂົນສົ່ງເຄື່ອງ ພີ່ນ້ອງເນາະ. ຢູ່ທາງໃດເກາະເບິ່ງ ມີເຄື່ອງບ່າວບຸນນຳ ພີ່ນ້ອງເອີຍ. ໂອ້ຍ ຢູ່ທາງນີ້ ນີ້ ອັນນີ້ເປັນເຄື່ອງທີ່ FC ເພິ່ນຝາກມາໃຫ້ເນາະ. ຂອບໃຈຫຼາຍໆເດີ. ໄປ ພີ່ນ້ອງເອີຍ ຖືວ່າມື້ນີ້ກໍຖືວ່າເພິ່ນກວດເປັນທີ່ຮຽບຮ້ອຍ ພີ່ນ້ອງເອີຍ ກວດເຊັກສຸຂະພາບຫຍັງທຸກຢ່າງເປັນທີ່ຮຽບຮ້ອຍລະ. ກໍຖືວ່າມື້ອື່ນຊິໄດ້ເລີ່ມການພັນເນາະ ພັນແລ້ວກໍເລີ່ມດັດແກ້ອີ່ຫຍັງຕ່າງໆ ດັດແກ້ ພີ່ນ້ອງເອີຍ. ສູ້ໆໄປດ້ວຍກັນ ສູ້ໄປດ້ວຍກັນພວກເຮົາເນາະ. ນີ້ພີ່ນ້ອງເອີຍ ຮອດລະ ຮອດ ກໍຖືວ່າຄ່າໃຊ້ຈ່າຍທຸກຢ່າງເຮົາຈະບໍ່ໄດ້ຈ່າຍເດີ ຄ່າຢູກຄ່າຢາທຸກຢ່າງຟຣີໝົດ ເຮົາຈະຈ່າຍແຕ່ຊື້ຢູ່ຊື້ກິນ ແລ້ວກໍຈ່າຍຄ່າຫ້ອງນອນນີ້ແຫຼະເນາະ ຫ້ອງນອນກໍຄືນລະ 200,000 ແມ່ນບໍ່? ດຽວຖ້າເບິ່ງບິນພີ່ນ້ອງເອີຍ. ເພາະວ່າອັນນີ້ເປັນຫ້ອງພິເສດເນາະ ເຮົາຈະຢູ່ ຄັນຢູ່ຫ້ອງລວມນີ້ຟຣີ ແຕ່ນີ້ຫ້ອງພິເສດເຮົາຈະຕ້ອງໄດ້ຈ່າຍພີ່ນ້ອງເອີຍເນາະ. ນີ້ ຖືວ່າແນວນັ້ນແຫຼະພີ່ນ້ອງ ຖືວ່າບ່າວບຸນນຳຈະໄດ້ອອກໄປຊື້ສາດນີ້ ເຮົາຈະໄດ້ເອົາສາດເອົາຫຍັງມາປູນອນຢູ່ ຕູ້ເຢັນເຮົາກໍມີ ຊື້ຂອງກິນ. ໂອ້ ຕູ້ເຢັນຄັກເດເນາະ. ໂອເຄ ໂອ້ ແຂງຂະໜາດພີ່ນ້ອງ. ນີ້ ເຮົາຊື້ຫຍັງມາສະກົວໄວ້ນີ້ເລີຍເນາະ. ທຸກຢ່າງຖືວ່າໂອເຄ ປອດໄພ. ປົກກະຕິມີຫ້ອງນ້ຳຕິດໃນ ເປັນຫ້ອງພິເສດ ເຮົາກໍຈະໄດ້ຈ່າຍເງິນ ຖ້າວ່ານອນຫ້ອງລວມນະບໍ່ໄດ້ຈ່າຍເດ້ພີ່ນ້ອງເອີຍເນາະ. ກໍນອນແບບນີ້ແຫຼະ ເພາະເຮົາຈະໄດ້ອັດຄລິບອັດຫຍັງແດ່ພີ່ນ້ອງ ຈັ່ງຊີ້ແຫຼະ ອັນໃດກໍໄດ້. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຂອບອົກຂອບໃຈ ຂອບບຸນຂອບຄຸນທຸກທ່ານທີ່ເປັນຫ່ວງ ແລະ ເປັນໃຍເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.